ມືດຕຶບ ພີ່ນ້ອງເອີຍເນາະ. ໂອ້ ອໍລຶ ອໍລຶເນາະ. ງາມໆໆ ພີ່ນ້ອງເອີຍເນາະ. ໂອ້ ນຽບເດ້ພີ່ນ້ອງເອີຍ ຊ່າງເພິ່ນເຮັດເນາະ ເພິ່ນແລ່ນຂອບ. ໂອ້ ງາມເດີ. ໂອ້ ແໜ້ນເດີພີ່ນ້ອງ. ໂອ້ ບໍ່ໄດ້ສະເທືອນເນາະ ຍ່າງຂຶ້ນໄດ້ສະບາຍອັນນີ້ພີ່ນ້ອງ. ໂອ້ ພໍ່ ກະສອບຫຍັງພໍ່ອັນນີ້? ອໍ ເພິ່ນເອົາມາໃຫ້ນີ້ບໍ່ນີ້? ໂອ້ຍ ຊ່ຳຊິກິນບາດນີ້ພີ່ນ້ອງເອີຍ. ເລີຍນີ້ພີ່ນ້ອງເນາະ. ຜູ້ໃດແດ່ເອົາມາໃຫ້ນີ້ເຮີ? ບ່າວບຸນບ້ານປ່າ. ບ່າວບຸນບ້ານປ່າ ແລ້ວກໍບ່າວເຜິ້ງເນາະ. ພີ່ນ້ອງເອີຍ ເອົາເນາະ ກໍດີອົກດີໃຈນຳ ເປັນພາບທີ່ຕື່ນຕັນໃຈແທນນ້ອງບຸດສະບາເຮົາເນາະ ມີເຂົ້າມີນ້ຳ. ໂອ້ຍ ຈົນຮອດມື້ຂຶ້ນເຮືອນພຸ້ນບໍ່ຈັກອັນນີ້ພີ່ນ້ອງເອີຍເນາະ. ກົວ. ກົວອີກບໍ່? ໂອ້ ຮະ? ປົກກະຕິ. ປົກກະຕິບໍ່ນີ້? ໂດຍ. ແມ່ນບໍ່ພີ່ນ້ອງເອີຍເນາະ? ໂອ້ ເບິ່ງແມ່ພີ່ນ້ອງເອີຍເນາະ ແຕ່ກ່ອນເບິ່ງບໍ່ໄດ້ງາມແບບນີ້ໃດ. ໄປເຮັດຫຍັງມານີ້ເຮີ? ບໍ່ເຫັນກັນອາທິດໜຶ່ງມາງາມຂຶ້ນບາດນີ້. ໂອ້ ຊິແມ່ນມີຄວາມສະບາຍໃຈເນາະນ້ອງເນາະ ມີຄວາມສະບາຍໃຈ ມີຄວາມຕື່ນຕັນໃນເຮືອນງາມເນາະ. ງາມຂຶ້ນ. ເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດສູ່ຜູ້ສູ່ຄົນເດີເນາະ. ເນາະ ເປີດພາບມາບັດທີນີ້ພີ່ນ້ອງເອີຍ ທາງບ່າວຈັນເນາະ ຕັດພາບບັນຍາກາດມາຮອດພີ້ແລ້ວເດີພີ່ນ້ອງເອີຍ ມາຮອດເຮືອນເຖິງຊານ ນ້ອງບຸດສະບາເຮົາແລ້ວພີ່ນ້ອງເອີຍເນາະ. ມາຮອດເປັນເວລາ 3 ໂມງແລງເນາະ ເກືອບ 4 ໂມງພີ່ນ້ອງເອີຍ. ປາໂທ້ ມາແລ້ວພົບພໍ້ກັບທີມຊ່າງເນາະ ຖືວ່າ ໂອ້ ບັນໄດບັນດາງຮຽບຮ້ອຍພີ່ນ້ອງເອີຍ. ໂອ້ ເນາະ ເປັນຮູບເປັນຮ່າງ ເປັນໂຄງສ້າງຮຽບຮ້ອຍເນາະ ຫຼັງໂຄງຫຼັງຄາ ມືດຕຶບພີ່ນ້ອງເອີຍເນາະ. ໂອ້ ອໍລຶ ອໍລຶເນາະ ງາມໆໆ ພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍເນາະ. ລູກຕົງລູກຕິ່ງເພິ່ນໃສ່ຮຽບຮ້ອຍເບິດແລ້ວພີ່ນ້ອງເອີຍ ນີ້. ໂອ້ ນີ້ ຝາໄມ້ສະຫຼົງສະຫຼ້າກະຄືຊິພຽງຊິພໍບາດນີ້ພີ່ນ້ອງເອີຍເນາະ. ພໍດີທາງອັນວ່າ ຊ່ອງຂອງບ່າວບຸນບ້ານປ່າເພິ່ນເນາະ ເປົາ ພີ່ນ້ອງ ກໍເອົາເປັນສີແດງ ຄືອັນບ່າວຈັນຊື້ມາແຕ່ກ່ອນນັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າເຂົ້າກັນອຳລຳເນາະ. ໂອ້ ນຽບເດ້ພີ່ນ້ອງເອີຍ ຊ່າງເພິ່ນເຮັດເນາະ ເພິ່ນແລ່ນຂອບ. ໂອ້ ງາມເດີ. ພີ່ນ້ອງເອີຍເນາະ ຄັກໆໆ ນີ້ເນາະ. ສີສັນງົດງາມ ຜີສີແດງ ໄມ້ປະດູ່ ພີ່ນ້ອງເອີຍ ນີ້. ໂອ້ ໄດ້ເກືອບຢາກຫຸບຢາກຫໍ່ແລ້ວອັນນີ້ເນາະ. ນີ້ພີ່ນ້ອງເອີຍ ອັນສົ້ນໂຕນັ້ນມັນເບິດບໍ່ອ້າຍ? ໂດຍ. ດຽວຊິໄປຢຽບມາໃຫ້. ໂດຍ. ອັນນັ້ນ ອັນຂອບ 7 ຫຼືວ່າ 2 ແມັດນີ້ແຫຼະ. ຂອບຂ້າງເນາະ ຂອບຂ້າງເບິດ. ກໍເລີຍຍັງບໍ່ຫຸ້ມບໍ່ຫໍ່ໂຕນີ້ພີ່ນ້ອງເອີຍ. ນີ້ ຍັງໜ້ອຍໜຶ່ງເນາະ. ດຽວຊິຊື້ມາໃຫ້ ດຽວຊິແລ່ນເອົາມາໃຫ້ອີກເນາະ ມື້ອື່ນ ມື້ອື່ນ. ຍັງບໍ່ຫຼາຍພີ່ນ້ອງ ຍັງໜ້ອຍດຽວເນາະ. ໂອ້ ງາມເດີ ເຮືອນຫຼັງນີ້ຖືວ່າຢືນໜຶ່ງໃນໝູ່ບ້ານເລີຍພີ່ນ້ອງເອີຍເນາະ. ຕະປູຍິງອັນນັ້ນບໍ່? ໂດຍ. ຍິງອັນ ສະຫຼາ. ໂອ້ ໂດຍ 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 ໄດ້ ໄດ້ ໄດ້. ຖົງໜຶ່ງກໍບໍ່ພໍແລ້ວ. ເອົາອີກຈັກ ເຫຼືອຊ່ຳນີ້ແຫຼະ. ຖົງໜຶ່ງໄດ້ຊ່ຳນີ້ເນາະ ເອົາອີກສອງເນາະ. ບໍ່ ເອົາຖົງໜຶ່ງພໍເທົ່າ ເອົາອີກຖົງໜຶ່ງ. ອີກຖົງໜຶ່ງເນາະ. ໂອ້ ໂອເຄ ໂອເຄ ລອງເບິ່ງຊັ້ນພີ່ນ້ອງເອີຍ. ເອົາຄັກໄດ໋ຊ່າງເອີຍເນາະ. ບໍ່ໄດ້ມີອັນວ່າສະລິງສະລັງຫ້ອຍອັນແອວຊ່ຳໄດ້ຫັ້ນພີ່ນ້ອງເອີຍ. ໂອ້ ເນາະ ເອົາພີ່ນ້ອງເອີຍເນາະ ກະ ໂອ້ຍ ແລ້ວເກືອບເຫັນຮູບເຫັນຮ່າງແລ້ວເດ້ພີ່ນ້ອງເອີຍ ບາດນີ້ເນາະ. ດີອົກດີໃຈແທນນ້ອງບຸດສະບາເຮົາເນາະ. ຫ່າງຫາຍເມືອດົນເຕີບຮອບນີ້ພີ່ນ້ອງເອີຍເນາະ. ຈັກມື້ກໍຊ່າງເຮົາເມືອຮອບນີ້? ຫ່າງກັນຈັກມື້ກໍ? ໂອ້ຍ ຫຼາຍມື້ແລ້ວ. ຫຼາຍມື້ເນາະ. ໂດຍ ປະມານຫົກມື້ ປະມານອາທິດໜຶ່ງເນາະ ລົງໄປເນາະ. ໂດຍ. ໂທ້ ຖ້າວ່າຍັງອີກອາທິດໜຶ່ງແມ່ນແລ້ວເດ້ນີ້ພີ່ນ້ອງເອີຍເນາະ. ໂອ້ ຄັກເນາະ ເພິ່ນເຮັດທຸນແລ່ນຂອບ ບໍ່ໃຫ້ເຫັນສົ້ນເລີຍອັນນີ້ພີ່ນ້ອງເອີຍ. ໂອ້ ງາມ ງາມ ງາມເນາະ. ອໍລຶ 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 ອໍລຶ. ໂອ້ ຄັກ ຄັກ ພີ່ນ້ອງເອີຍ. ແດບ ແດບດຳ. ເອີ ອຸ້ຍ ພາສາຫວຽດນີ້ແດບເນາະ. ແດບ ແດບ ງາມໆ ເບິ່ງ. ໂອ້ ພີ່ນ້ອງເອີຍ ຄັກໆ ບັນໄດບັນດາງເພິ່ນເທຮຽບຮ້ອຍແລ້ວອັນນີ້ເນາະ. ໂອ້ ແໜ້ນເດີພີ່ນ້ອງ. ໂອ້ ບໍ່ໄດ້ສະເທືອນເນາະ ຍ່າງຂຶ້ນໄດ້ສະບາຍອັນນີ້ພີ່ນ້ອງ. ໂອ້ ພໍ່ ກະສອບຫຍັງພໍ່ອັນນີ້? ອໍ ເພິ່ນເອົາມາໃຫ້ນີ້ບໍ່ນີ້? ໂອ້ຍ ຊ່ຳຊິກິນບາດນີ້ພີ່ນ້ອງເອີຍເນາະ. ເດືອນ 150 ໂລ. ໂທ້ ໃຜເອົາມາໃຫ້ນີ້ພໍ່? ວ່າບຸນບ້ານປ່າ. ປາໂທ້ເນາະ ຕອນກ່ອນນັ້ນເຂົ້າກິນລາວເບິດພີ່ນ້ອງເອີຍ ບາດທີນີ້ຢ້ານແຕ່ກິນບໍ່ທັນແລ້ວບາດນີ້ເນາະ. ໂອ້ຍເນາະ ຍິ້ມເປີ້ຍໆ ບາດນີ້ພີ່ນ້ອງ ຕູ້ພໍ່ເຮົາເນາະ. ເອົາ ສະບາຍດີພໍ່. ສະບາຍດີ. ໂອ້ ເພິ່ນເອົາເຂົ້າມາໃຫ້ເນາະ. ເຈົ້າ. ຊິໄດ້ກິນຮອດຕອນຂຶ້ນເຮືອນພຸ້ນເດ້ບາດນີ້ເນາະ. ແມ່ນ. ໂອ້ ໂອ້ຍ ຂອບອົກຂອບໃຈເພິ່ນຫຼາຍໆເນາະພໍ່ເນາະ. ເຈົ້າ ເຈົ້າ. ທານເຂົ້າໃຫ້ໄດ້ເປັນພະຍາເດີເນາະ ທາງຜູ້ເພິ່ນເອົາໃຫ້. ໄຂ່ເປັດເຈົ້າ. ໄຂ່ເປັດໄຂ່ໄກ່ແດ່. ເຈົ້າ. ໂທ້ເນາະ ນີ້ຜ້າໄມ້ສະຫຼົງສະຫຼາກໍມາຮຽບຮ້ອຍເນາະພໍ່ເນາະ. ເຈົ້າ. ຄືຊິພໍຢູ່ພີ່ນ້ອງເອີຍ ພໍແລ້ວບາດນີ້ເນາະ. ເບິດຈັກແຜ່ນແດ່ ອ້າຍຊ່າງອັນເຮັດນີ້? ຈັກເລີຍ ບໍ່ໄດ້ນັບກັນເລີຍ. ເບິດຈັກຕັບ ເບິດຈັກຕັບແຫຼະ? ທັງໝົດ ທັງໝົດນັ້ນຮ້ອຍເທົ່າໃດ 120 ຕັບ. ຊື້ມາ 120 ເນາະ ແຕ່ວ່າເຮັດໄປແລ້ວນີ້ກໍເບິດປະມານຮອດແລ້ວບໍ່ 10 ຍັງບໍ່ຮອດບໍ່? ໝົດ 18 ຕັບໄດ້ບໍ່? ແປດຕັບ ໝົດແປດຕັບ. ເບິດແປດແຫຼະເນາະ. ແປດຕັບກໍ 40 ແຜ່ນ. ແປດຫ້າ 40 ເນາະ 40 ແຜ່ນໄດ້ຊ່ຳນີ້ພີ່ນ້ອງເອີຍເນາະ ຍັງອີກຫຼາຍຢູ່. ບາງເທື່ອກໍເຫຼືອ ບາງເທື່ອກໍເຫຼືອ ບາງເທື່ອກໍບໍ່ພໍເນາະ. ເຫຼືອຢູ່ບໍ່ ສາຄິດ? ບໍ່ເຫຼືອແລ້ວ ຄຳວ່ານັ້ນກໍໃຫ້ໃສ່ຂຶ້ນສຸດພຸ້ນເລີຍ. ສຸດນັ້ນແຫຼະ. ໃສ່ເພາະວ່າຢ້ານນ້ອງເພິ່ນປີນຫາກັນກາງຄືນເດ້ເນາະ ໃຫ້ມັນເປັນສ່ວນໂຕເລີຍຊະເນາະ ໃຫ້ມັນສຸດຄືພຸ້ນເລີຍພີ່ນ້ອງເອີຍ. ແມ່ນ ໂອ້ຍ ບໍ່ເຫຼືອດອກເນາະ ເພາະວ່າຍັງຊິກັ້ນຫ້ອງອີກເດ້ ຫຼາຍຢູ່ພີ່ນ້ອງເອີຍ. ໂອ້ ງາມເນາະ ຊ່າງສີມືເພິ່ນເຮັດເນາະ ຊໍເນາະ. ໂອ້ ສຸດຍອດ ຖືວ່າເລືອກຊ່າງບໍ່ຜິດເດ້ນີ້ເນາະ. ນີ້ເພິ່ນເຮັດແໜ້ນໜາງາມ. ນີ້ເພິ່ນແລ່ນຂອບ ນີ້ເນາະ. ປົກກະຕິແລ້ວຊ່າງທີ່ເຄີຍເຮັດມານີ້ ບໍ່ໄດ້ເຮັດແບບນີ້ເດ້ພີ່ນ້ອງເອີຍເນາະ. ອັນນີ້ເພິ່ນເຮັດໂຕນີ້ໃຫ້ອີກ ງາມເດີເນາະ. ໂອ້ ຄັກໆໆໆ ໂອ້ຍ ດີອົກດີໃຈນຳພີ່ນ້ອງເອີຍເນາະ. ເອົາ ມີແຕ່ເປັນໜ້າທີ່ຂອງຊ່າງເທົ່ານັ້ນບາດນີ້ ໃຫ້ເພິ່ນລົງມືເຮັດເນາະ. ປະມານອີກຈັກອາທິດໜຶ່ງນີ້ກະໄດ້ຂຶ້ນມາຢູ່ແລ້ວຕູ້ພໍ່ນີ້ເນາະ ພີ່ນ້ອງເນາະ. ແລ້ວແລ້ວບາດນີ້ ຍັງນີ້ ຍັງໃບປະຕູເນາະ ບາດນີ້ເນາະ. ຍັງບານປະຕູ ບານປະຕູກໍຄືຊິໄດ້ແລ້ວແຫຼະ ເພາະວ່າງົບທີ່ພວກເຮົາຍັງຢູ່ນີ້ຄືຊິພໍຢູ່. ກະດຽວລຸ້ນນຳກັນວ່າຜູ້ໃດຊິຊື້ມາ ພີ່ນ້ອງເນາະ. ດຽວໄລ່ຍອດລວມກັນອີກກ່ອນ. ເປັນສີໄມ້ແດງ ຕາມທີ່ວ່າຈັນເອົາມາ ໂຕເຮັດອັນແປ້ນລົມມັນ ພີ່ນ້ອງເອີຍເນາະ. ສີແດງ ແດງນີ້ກໍງາມເນາະພໍ່ເນາະ. ງາມ ມັນສະຫວ່າງດີ ພີ່ນ້ອງເອີຍ. ໂອ້ ຊ່າງນີ້ບໍ່ໄດ້ຢຸດເລີຍບໍ່ຊ່າງ? ບໍ່ໄດ້ຢຸດເລີຍ ໝົດມື້ເລີຍ. ອັນແບບວ່າມັນມາທັນເວລາພໍດີເນາະ. ໂດຍ. ຄິດວ່າຜ້າເຊື້ອລາ ປະມານສອງສາມມື້ບໍ່ມີໄມ້ສະຫຼາເລີຍ ຢຸດ. ລົງໄວ້ກ່ອນ ກໍເລີຍວ່າໄມ້ເຊື້ອລາມາກັນ ຢຽບຕໍ່ ຢຽບຕໍ່ເລີຍບາດນີ້. ໂດຍ. ໂອ້ ພີ່ນ້ອງເອີຍ ງາມໆໆເນາະ ຄັກຫຼາຍ. ເອົ້າ ມັນກໍຊ່ຳແລ້ວແຫຼະນີ້ ພີ່ນ້ອງເອີຍເນາະ. ໃສ່ແຜ່ນໃສ່ຝາເຂົ້າໄປນີ້ກໍຊ່ຳສົມບູນແບບແລ້ວ ເຮືອນຫຼັງນີ້ບາດນີ້. ນີ້ເນາະ ໂອ້ ດີໃຈ ດີໃຈແທນນ້ອງເພິ່ນເນາະ. ງາມແລ້ວພໍ່ເອີຍ ເຮືອນບາດນີ້ເນາະ. ມີແຕ່ຮັກສາເອົາເດີພໍ່ເດີ. ຮັກສາເອົາໃຫ້ມັນກ້ຽງມັນໄກວ ສົມກັບເພິ່ນເຮັດໃຫ້ນີ້ແຫຼະ ພີ່ນ້ອງເອີຍ. ບໍ່ໃຫ້ເພ ບໍ່ໃຫ້ມ້າງມັນແຫຼະບາດນີ້ເນາະ. ຮັກສາຈົນລຸ້ນລູກລຸ້ນຫຼານພຸ້ນແຫຼະນີ້ ພີ່ນ້ອງເອີຍ. ເຂົ້າເພິ່ນເອົາມາໃຫ້ມື້ໃດພໍ່? ອັນນີ້ດອກ ເຂົ້ານີ້ ມື້ນີ້. ໂອ້ ເພິ່ນມາມອບໃຫ້ມື້ນີ້ບໍ່? ໂອ້ ເຂົ້າກິນເບິດມື້ນັ້ນເນາະ. ເຂົ້າກິນເບິດກໍພໍດີວ່າຈັນກໍເມືອປະລາວພໍດີ ພີ່ນ້ອງເອີຍ. ພໍດີໝົດເງິນພໍ່ພໍດີ 400,000. ໄປຊື້ບໍ່? ຊື້ເຂົ້າປ໋ອງ. ໂອ້ ຈັ່ງຊັ້ນແຫຼະແມ່ນ ຂາຍອັນນັ້ນ ຂາຍປາຂອງ. ໂອ້ ມາທັນທ່ວງເວລາພໍດີເນາະພໍ່ເນາະ. ຈັ່ງຊັ້ນແຫຼະ ໂອ້ຍ ອຸກເດ້ນີ້ ພີ່ນ້ອງ ເຂົ້າກິນບໍ່ມີນີ້ເນາະ. ເອົາ ມີແຕ່ລອງບໍລິຫານຈັດການເບິ່ງຊະພໍ່ເດີເນາະ. ເຂົ້າ 150 ໂລ ພີ່ນ້ອງເອີຍເນາະ ກໍຖືວ່າ ໂອ້ໂທ້ ກຸ້ມຫຼາຍເດືອນເຕີບຢູ່ເນາະ. ກະສອບໜຶ່ງນີ້ຈັກເດືອນພໍກິນ? ປະມານ ໄດ້ເດືອນໜຶ່ງ. ເດືອນໜຶ່ງບໍ່? ສອບລະເດືອນເນາະ. ພໍດີວ່າຊ່າງບອກ ພໍ່ເອີຍ ຊ່າງກິນນຳເດີ. ເອົາ ກິນເລີຍ. ພໍດີເພື່ອຊ່າງນຳບາດນີ້ເນາະ. ສະບາຍ ພີ່ນ້ອງເອີຍ ບາດນີ້ ພໍດີແຫຼະ ພໍດີຄືຊິທັນຂຶ້ນເຮືອນຂຶ້ນຊານຢູ່ເນາະ. ຫາຍໃຈມ່ອນບາດນີ້ ເລື່ອງເຂົ້າເລື່ອງນ້ຳ. ເອົາ ຂອບມຸກຂອບໃຈທາງພໍ່ແມ່ໃຈດີເພິ່ນເນາະ. ຊົດຊ່ວຍເດີພໍ່ເດີເນາະ. ໂອ້ຍ ເປັນບຸນຂອງທາງຕູ້ພໍ່ເພິ່ນອີ່ຫຼີ ພີ່ນ້ອງເອີຍເນາະ. ເຂົ້າໝົດ ເພິ່ນກໍເອົາເຂົ້າມາໃຫ້ມື້ນີ້ເນາະ. ນ້ອງບຸດໄປໃສສະພໍ່ນີ້? ໄປຊ່ອນ ໄປຊ່ອນປາ. ຊ່ອນປາຢູ່ເຊພຸ້ນ. ໂອ້ ພີ່ນ້ອງເອີຍເນາະ ບຸນບ້ານປ່າເມືອແລ້ວ. ນີ້ ອັນນີ້ກໍແລ້ວແລ້ວ ພີ່ນ້ອງເອີຍເນາະ ຮຽບຮ້ອຍ. ແລ້ວກໍໃສ່ຕົວນີ້ອີກ ແລ້ວກໍລຸ້ນເບິ່ງເນາະ ລົງໄປເບິ່ງກ່ອນ ໄປທາງລຸ່ມກ່ອນເນາະ. ຄຳວ່າເຫຼືອກໍບໍ່ຫຼາຍນະເນາະ. ເລື່ອງພໍນີ້ພໍແນ່ນອນ ພີ່ນ້ອງເອີຍ ເພາະວ່າສັ່ງມາຄ່ອນຂ້າງຈະຫຼາຍເນາະ 120 ແຜ່ນ ກໍເບິດ 80 ກໍເບິດແປດ ອັນນ່າ ແປດຕັບເນາະ ຍັງເຫຼືອຢູ່ ສອງ ສີ່ ຍັງ 15 ຕັບ ພໍດີເລີຍ ຍັງ 15 ຕັບເນາະ. ກະຖ້າມັນເຫຼືອກະເອົາໄວ້ເຮັດຫຼັງໃໝ່ ຈັ່ງວ່າກັນ ພີ່ນ້ອງເອີຍ ເຮືອນຟືນເຮືອນໄຟອີກເນາະ. ເອົາ ມັນເຫຼືອກໍຊິບໍ່ເຫຼືອດອກ ພີ່ນ້ອງເອີຍເນາະ ເພາະວ່າມັນຍັງຫຼາຍຢູ່. ເພາະວ່າຊົ່ວເຮືອນລາວບໍ່ໄດ້ສູງເດ້ ພີ່ນ້ອງເອີຍເນາະ ມັນກໍເລີຍບໍ່ເບິດຫຼາຍ. ອ້າວ ງາມເດີພີ່ນ້ອງເດີເນາະ ງາມຫຼາຍ ງາມຍິ່ງເນາະ. ເຂົ້າກັນອຳລຳເຮືອນຫຼັງນີ້ ເປັນສີສົດໃສ ສະຫວ່າງໄສໄຫວ. ທາງບ່າວຈັນໂດດເປັນຫ່ວງທາງຕູ້ພໍ່ເພິ່ນຢູ່ ພີ່ນ້ອງເອີຍເນາະ. ໂອ້ ນອນເຮືອນ ນອນຕູບໜາວແລ້ວວ່າຊັ້ນ. ພໍດີແລ້ວບາດນີ້ເນາະ. ຍັງເຫຼືອຂອບຕົວນັ້ນ ພີ່ນ້ອງເອີຍ. ດຽວອາຈານຊິອັນນ່າສັ່ງຊື້ມາໃຫ້ເພິ່ນເນາະ ຢຽບ. ມັນກະປະມານແມັດນັ້ນປາຍ ປະມານ 60 70 78 ປະມານ 100,000 ນີ້ແຫຼະເນາະ. ຢຽບ ສ່ວນເຂົ້າກະມັນຊິເປັນສີ່ກະສອບພຸ້ນເດ້ພໍ່ເອີຍ ບາດນີ້. ເພາະວ່າທາງບ່າວເຜິ້ງເຄີຍຫຼ້າກະເອົາເຂົ້າສານມາໃຫ້ລາວອີກ ພີ່ນ້ອງ ກະສອບໜຶ່ງ ເປັນ 200 ໂລບາດນີ້ເນາະ. ປາດໂທ້ ຢ້ານແຕ່ກິນບໍ່ທັນ ຢ້ານແຕ່ມອດກິນແລ້ວບາດນີ້ ພີ່ນ້ອງເອີຍ. ແກ່ເຂົ້າມາໃຫ້ລາວອີກກະສອບໜຶ່ງນຳລົດບ່າວຈັນເນາະ. ທາງບ່າວເຜິ້ງເພິ່ນຊື້ມາໃຫ້ອີກວ່າຊັ້ນ. 3 ແມັດ 69 3 ແມັດ 69 ບໍ່? 3 ແມັດ 70 ມະກະເກົ້າ ມະກະສາມ ມະກະສາມກັບສາວກະ 70 3 ແມັດ 69. ປຶບ ສາກຕຳໝາກເຜັດ ສາກຕຳໝາກເຜັດ. ລາວບໍ່ມີຄົກເດ້ ຄົກລາວນ້ອຍເນາະ. ຕຳໝາກຫຸ່ງແຕ່ລະເທື່ອໂລດ ໂອ້ຍ ຄົກສ່ຳຝ່າມືນີ້ ພີ່ນ້ອງເອີຍ. ມື້ນີ້ມື້ອື່ນຄືຊິສຳເລັດຢູ່ທາງນີ້ເນາະ. ຈັກມື້ກໍຊ່າງ ອັນເອົາໃສ່ຝານີ້ ຈັກມື້ແລ້ວນີ້? ສອງມື້ນີ້ ສອງມື້ນີ້ບໍ່? ໂອ້ ມັນເປັນງານລະອຽດເນາະ ເຮົາຊິເຮັດໄວບໍ່ໄດ້ເດ້ພີ່ນ້ອງເອີຍ ເພາະວ່າຢ້ານມັນແຕກເນາະ. ຕ້ອງໃຊ້ສະຫວ່ານຄອຍຊີຍິງເຂົ້າວ່າຊັ້ນຊະ ພີ່ນ້ອງເອີຍ. ໂອ້ ເນາະ ບັດມື້ເພິ່ນໄດ້ເຂົ້າກໍປາ ຖີ່ກະສອບເລີຍບາດນີ້ ພີ່ນ້ອງເອີຍເນາະ. ທາງບ່າວເຜິ້ງໄຄຫຼ້າເຮົາເອົາເຂົ້າມາອີກເລີຍ ກະສອບບັກໃຫຍ່ ອັນນັ້ນກໍໄດ້. ເບິ່ງເດີເນາະ ໄມ້ແຜ່ນດຽວຊ້ຳ ພີ່ນ້ອງເອີຍ ລະວັງເດ້. ມັນແຮງສູງ ມັນແຮງຍາກເນາະ ຊ່າງເນາະ ມັນລະວັງ ຈັກກະໄດ້ຢ້ານຕົກແດ່ ຈັກກະໄດ້ ຄ່ອຍບຸນເອົາ. ຈວດເລີຍພີ່ນ້ອງເອີຍ. ເນາະ ງາມພີ່ນ້ອງເອີຍ ເຮືອນຫຼັງນີ້ ຖືວ່າສົມບູນແບບໄປອີກຫຼັງໜຶ່ງເນາະ. ກໍຂໍຂອບພະຄຸນ ຂອບມົກຂອບໃຈຜູ້ໃຫຍ່ໃຈດີທາງທຸກຊ່ອງທາງພີ່ນ້ອງເອີຍເນາະ ທີ່ວ່າຮ່ວມກັນສ້າງບ້ານຫຼັງນີ້ໃຫ້ເກີດເປັນຮູບປະທຳເນາະ ໃຫ້ເປັນຫຼັງທີ່ງົດງາມສົມບູນແບບເນາະ. ກໍຖືວ່າອໍເລີເລີຍພີ່ນ້ອງເອີຍ ເຮືອນຫຼັງນີ້ເນາະ ງາມເນາະ ງາມຫຼາຍ ບໍ່ນ້ອຍບໍ່ໃຫຍ່ເນາະ ບໍ່ຕ່ຳບໍ່ສູງນະພີ່ນ້ອງເອີຍ. ໄດ້ໝ່ອງພັກໝ່ອງຊົນໝ່ອງເຊົາ ອັນນີ້ກໍຖືວ່າ ໂອ້ ໂຊກດີສຸດແລ້ວພີ່ນ້ອງເອີຍເນາະ. ເຮືອນເປັນຫຼັງ ເຮືອນຫຼັງບັກໃຫຍ່. ໂທ້ ພີ່ນ້ອງ ສະບາຍດີເນາະ. ໂອ້ຍ ຕັດພາບມາບັດທີນີ້ພີ່ນ້ອງເອີຍເນາະ ເຂົ້ານ້ຳຊ້ຳປາ ເຮືອນຈົນຊິຫັກພີ່ນ້ອງເອີຍເນາະ. 200 ໂລ ໂອ້ ສີ່ກະສອບໃຫຍ່ໆເລີຍນີ້ພີ່ນ້ອງເນາະ. ຜູ້ໃດແດ່ເອົາມາໃຫ້ນີ້ເຮີ? ບ່າວບຸນບ້ານປ່າ ບ່າວບຸນບ້ານປ່າ ແລ້ວກໍບ່າວເຜິ້ງເນາະ. ພີ່ນ້ອງເອີຍ ເອົາເນາະ ກໍດີອົກດີໃຈນຳ ເປັນພາບທີ່ຕື່ນຕັນໃຈແທນນ້ອງບຸດສະບາເຮົາເນາະ ມີເຂົ້າມີນ້ຳ ໂອ້ຍ ຈົນຮອດມື້ຂຶ້ນເຮືອນພຸ້ນບໍ່ຈັກອັນນີ້ພີ່ນ້ອງເອີຍເນາະ. ກົວອີກບໍ່? ໂອ້ ສອບໜຶ່ງນີ້ປະມານຈັກເດືອນກິນນີ້ເນາະ? ປະມານ 1 ເດືອນປາຍປະມານນັ້ນ. ເພາະວ່າສອງ ສີ່ຄົນກິນເນາະ. ໂອ້ ມື້ນີ້ໃສ່ຊຸດງາມມື້ນີ້ເນາະ. ຊຸດເອົາມາແຕ່ໃສກ່ອນນີ້? ຊື້ເອົາບໍ່? ບໍ່ແມ່ນ ຊື້ ເພິ່ນ ອໍ ເພິ່ນມາແຈກມື້ນັ້ນບໍ່? ໂອ້ ເຈົ້າກໍເລືອກຖືກແທ້ອັນນີ້ເນາະ. ມັນກໍພໍດີກັບຄົນໂລດນີ້ພີ່ນ້ອງເອີຍ. ເນາະ ເອົາ ສະບາຍໃຈແລ້ວບາດນີ້ພີ່ນ້ອງ ມີເຂົ້າແລ້ວເນາະ. ມີເຂົ້າ ບໍ່ຕ້ອງກັງວົນເລື່ອງເຂົ້າເລື່ອງນ້ຳບາດນີ້ພີ່ນ້ອງເອີຍເນາະ. ເຮັດຈັ່ງໃດເນາະ ກໍດີໃຈນຳພີ່ນ້ອງເອີຍ ທາງອ້າຍກໍໄດ້ເນາະ. ຫາກໍຂຶ້ນມາຮອດມື້ນີ້ພີ່ນ້ອງເອີຍເນາະ. ໂອ້ ຈັກມື້ເຮົາບໍ່ໄດ້ພໍ້ກັນນີ້ ຮອດບໍ່ອາທິດໜຶ່ງ? ຮອດ ຮອດບໍ່? ແຕ່ວັນທີ 27 ບໍ່? ແມ່ນເນາະ 27 ກໍມື້ນີ້ກໍ 27 28 29 27 28 29 30 31 ທີ 1 ຫົກມື້ເນາະ ຫົກມື້ພໍດີ. ມາແຕ່ໃສ ອັນກີ້ນີ້ຄືປຽກເປຍ? ມາແຕ່ສອນ ໄປສອນ ໄປຫາກິນ. ໄປກັບໃຜນະ? ກັບສາວວັດ. ໄດ້ບໍ່ ໄດ້ບໍ່? ໄດ້ຢູ່ ໄດ້ ພໍໄດ້ກິນເນາະ. ໂດຍ. ຫາຢູ່ຫາກິນເກັ່ງຢູ່ເດ້ພີ່ນ້ອງເອີຍເນາະ. ນ້ອງເພິ່ນກໍໄດ້ ບໍ່ໄດ້ຢູ່ຊື່ໆ ແຕ່ລະມື້ກໍໄດ້ເນາະ ຫາສູ່ຫາກິນມາໄວ້ໃຫ້ຊ່າງເນາະ. ເຂົ້າກະເພິ່ນກິນນຳກັນເດີບາດນີ້ເນາະ. ໜຶ້ງສູ່ເພື່ອຊ່າງນຳ ແຕ່ລະມື້ກໍໄດ້. ຊ່າງເຮົາກະບາງມື້ກໍເອົາມາແຕ່ເຮືອນ ບາງມື້ກໍມາກິນນຳເນາະ. ໂອ້ ດີໃຈນຳ. ງາມບໍ່ສີເຮືອນນີ້? ງາມ ເນາະ. ມັກຢູ່ບໍ່ສີນີ້? ມັກ. ພີ່ນ້ອງເອີຍເນາະ ກະຊ່າງເພິ່ນກໍເຮັດດີຊ້ຳເນາະ ງາມຊ້ຳ ລູກຕົງລູກຕິ່ງແໜ້ນໜາດີເບິດເລີຍບາດນີ້ພີ່ນ້ອງເອີຍ. ນີ້ເຫັນບໍ່? ເອົາ ມີແຕ່ວ່າຄ່ອຍເປັນຄ່ອຍໄປ ໃຫ້ເພິ່ນເຮັດໄລ່ເຮັດແຜ່ນເຮັດຝາກ່ອນເນາະ. ເມື່ອໃສ່ແຜ່ນໃສ່ຝາແລ້ວຍັງຊິງາມກວ່ານີ້ເດ້ນີ້ພີ່ນ້ອງເອີຍ. ອັນນີ້ກະແຄ່ປະມານ 70% ແລ້ວພີ່ນ້ອງເອີຍເນາະ ເຮືອນລາວ ໃກ້ຊິຮອດ 100% ນີ້ເດ້ເນາະ. ດີໃຈບໍ່? ດີໃຈ ດີໃຈເນາະ. ພີ່ນ້ອງເອີຍ ຖ້າໃຫ້ເຈົ້າໄປຫາເງິນມາເຮັດນີ້ ກະໄດ້ບໍ່ແບບນີ້? ບໍ່ໄດ້ ບໍ່ໄດ້. ຮອດ 2 ປີຈຶ່ງໄດ້ຫຼັງເຮືອນນີ້. 2 ປີພຸ້ນ 2 ປີກໍຈັກຊິໄດ້ບໍ່ເນາະ. ໂດຍ. ຫາເງິນຢູ່ບ້ານເຮົາຄຸມື້ນີ້ພີ່ນ້ອງເອີຍ ມັນເດືອນລະລ້ານ 2 ລ້ານເນາະ. ເພື່ອຢູ່ເພື່ອກິນເຮົາອີກບາດນີ້ 2 ປີ ເຈົ້າໄປຫາງານ 2 ປີ ຈັກຊິໄດ້ຫຼືບໍ່ແຫຼະ ເພາະວ່າຢ້ານບໍ່ໄດ້ຊ້ຳເນາະ. ລອງເບິ່ງ ເອີຍ ຮັກສາເອົາເດີນ້ອງເດີເນາະ. ແນວໃດມັນຊິງາມເນາະ ແນວໃດມັນຊິທົນຢູ່ກັບເຈົ້າໄປນານໆ ພີ່ນ້ອງເອີຍເນາະ. ຮັກສາເອົາເນາະ ມີແຕ່ມາເບິ່ງມາປັດມາເຄຍ ເວລາຊ່າງເພິ່ນເມືອກໍມາເກັບເດີ ປັດກວາດໃຫ້ມັນສະອາດຕະລຸມຕະລ່າງເນາະ ໄມ້ຕອກຫອກຕາມ. ສ່ວນຜ້າສະຫຼົງສະຫຼ້າເພິ່ນຕັດເພິ່ນຫຍັງນະ ກໍບໍ່ຟ້າວເອົາໄປຖິ້ມທາງອື່ນເດີ. ໂດຍ ເກັບໄວ້ເປັນໝ່ອງກ່ອນ ຈັກເທື່ອມີແນວເຮັດເພີ່ມເຕີມເນາະ. ໂດຍ ເປັນສົ້ນເປັນປະລິກກິກກອກມັນນະເນາະ ບໍ່ຟ້າວເອົາໃຫ້ທາງອື່ນ ເອົາເກັບໄວ້ກ່ອນ ຈັກເທື່ອມີແຜນແບ່ງແບບເຮັດແນວອື່ນອີກເນາະ. ໂດຍ ເສດມັນແບບນີ້ ແບບນີ້ພີ່ນ້ອງເອີຍເນາະ ເພິ່ນຕັດເພິ່ນຫຍັງ ຍັງບໍ່ຟ້າວຖິ້ມ ກະຢ່າກອງໄວ້ເປັນບ່ອນເດີ. ໂອ້ ງາມໆໆເນາະ ມື້ອື່ນຊິເຂົ້າມາຫາໃໝ່ເນາະ. ດຽວອ້າຍໄປບ້ານທາງອື່ນກ່ອນ ດຽວມື້ອື່ນຊິເຂົ້າມາອັບເດດເບິ່ງຊ່າງເພິ່ນຕື່ມອີກເດີເນາະ. ມື້ນີ້ມາຄ່ຳພີ່ນ້ອງ ເກືອບຄ່ຳເນາະ 5 ໂມງແລງແລ້ວເນາະ. ຫາແນວຢູ່ແນວກິນ ໜຶ້ງເຂົ້າໜຶ້ງນ້ຳຊະ. ໂດຍ ບໍ່ໄດ້ມີຫຍັງມາຝາກຊ້ຳລອບນີ້ ມີແຕ່ເຂົ້າກະສອບໜຶ່ງ ທາງບ່າວເຜິ້ງເພິ່ນກັບອີ່ຫຍັງກໍນີ້ ໄດ້ຄົກສາກກະໂຕກະບັກໃຫຍ່ບາດນີ້ເນາະ ຄົກກະໃຫຍ່ເນາະ. ເອົາເກັບໄວ້ໄປຕຳໝາກຫຸ່ງໝາກຮວຍສູ່ຊ່າງເພິ່ນກິນເດີ. ກະໂຕກະງາມບາດນີ້ພີ່ນ້ອງເອີຍ ໂອ້ ມີແຕ່ແນວງາມໆເນາະ ຄົນກະງາມຂຶ້ນເດີ ເບິ່ງ ຄົນເບິ່ງແລ້ວກະໄດ້ ໄປເຮັດຫຍັງມານີ້? ຮະ? ປົກກະຕິ ປົກກະຕິບໍ່ນີ້? ໂດຍ ແມ່ນບໍ່ພີ່ນ້ອງເອີຍ ເນາະ. ໂອ້ ເບິ່ງແມ່ພີ່ນ້ອງເອີຍເນາະ ແຕ່ກ່ອນເບິ່ງບໍ່ໄດ້ງາມແບບນີ້ໃດ໋. ໄປເຮັດຫຍັງມານີ້ເຮີ? ບໍ່ເຫັນກັນອາທິດໜຶ່ງມາງາມຂຶ້ນບາດນີ້. ໂອ້ ຊິແມ່ນມີຄວາມສະບາຍໃຈເນາະນ້ອງເນາະ ມີຄວາມສະບາຍໃຈ ມີຄວາມຕື້ນຕັນໃນເຮືອນງາມເນາະ. ງາມຂຶ້ນ ໄດ້ເຮືອນງາມກໍງາມຂຶ້ນຕົວະເນາະ. ເນາະ ພີ່ນ້ອງເນາະ ເພາະວ່າແຕ່ກ່ອນເຮົາຍັງມືດຍັງມົນ ຍັງຄິດຫາເຮືອນຫາຊານບໍ່ມີ ກໍມີຄວາມຄິດໜັກອົກໜັກໃຈ. ທີນີ້ເຮືອນຊານແລ້ວ ມີເຮືອນງາມ ມັນກະ ເຮົາກະເຊາະໃສຂຶ້ນເນາະ. ເອົາ ໂອເຄ ຊັ້ນມື້ນີ້ອ້າຍໄປທາງອື່ນຕໍ່ກ່ອນ ພໍ້ກັນໃໝ່ເດີມື້ອື່ນເດີ. ຮະ? ເອົາ ບໍ່ເປັນຫຍັງ ຢ້ານແລ່ນງານບໍ່ທັນ ດຽວມື້ອື່ນຊິມາກິນນຳເດີ. ເຮັດແນວກິນຖ້າເດີມື້ອື່ນ ຕຳບັກຫຸ່ງ ປີ້ງປາ ຊ່ວງປະມານທ່ຽງຊິມາກິນນຳ. ໂດຍ ເອົາ ໂອເຄ ມື້ນີ້ໄປປະກ່ອນເນາະ ສະບາຍດີເນາະ. ໂອ້ຍ ນ້ອຍ ຂອບອົກຂອບໃຈເພິ່ນຫຼາຍໆ ພີ່ນ້ອງເອີຍເນາະ ທາງຜູ້ໃຫຍ່ໃຈດີ ທາງບ່າວບຸນບ້ານປ່າແດ່ ແລ້ວກະບ່າວເຜິ້ງ ພີ່ນ້ອງເອີຍເນາະ ເພິ່ນຊື້ເຂົ້າ ປາດໂທ້ ສີ່ກະສອບເລີຍບາດນີ້ ພີ່ນ້ອງເອີຍ ນີ້ ໂອ້ໂທ້ ອ່ະ ດີອົກດີໃຈແທນນ້ອງເພິ່ນ ພີ່ນ້ອງເອີຍເນາະ. ຂໍໃຫ້ເປັນຄົນຮູ້ຜູ້ດີເນາະ ຂະຫຍັນຂັນແຂງເຮັດວຽກງານເນາະ ຫາຢູ່ຫາກິນ ຄັກຫຼາຍ. ໂອ້ ເບິ່ງຢູ່ຫັ້ນ ປາເພິ່ນຫາມາຫັ້ນ ໂອ້ ໄດ້ຫຼາຍບໍ່ພີ່ນ້ອງເອີຍເນາະ ຫາກິນເກັ່ງເດີລາວກໍໄດ້ນີ້ເນາະ. ໂອ້ ມີກຸ້ງເນາະ. ເອົາຖອກມາໃຫ້ອັນປ້າລຸງເພິ່ນເບິ່ງຢູ່ຫັ້ນ. ໃສ່ອັນຖ້ວຍ. ເບິ່ງຢູ່ຫັ້ນ. ຊົ່ວລົງ. ພີ່ນ້ອງ ດີອົກດີໃຈແທນເນາະ. ອໍ ໂອ້ ພີ່ນ້ອງເອີຍ ໂອ້ຍ ປາຫຍັງອັນນີ້? ປາດຸກບໍ່? ໂອ້ ປາໂທ້ ພີ່ນ້ອງເອີຍເນາະ ອັນນີ້ນ້ອງເພິ່ນໄປຫາ ພໍໄດ້ກຸ້ມແລງເນາະ. ຫາກິນໝານຢູ່ພີ່ນ້ອງ ນ້ອງເພິ່ນກໍໄດ້. ໂອ້ຍ ມື້ອື່ນຊິມາກິນນຳເດີ ຊ່ວງທ່ຽງຊິເຂົ້າມາໃໝ່. ມື້ນີ້ໄປທາງອື່ນຕໍ່ກ່ອນເດີພໍ່ເດີ ມື້ນີ້ເດີເນາະ. ເອົາ ສະບາຍດີພໍ່ ສະບາຍດີ ສະບາຍດີເນາະ. ໄປ ເດີນທາງຕໍ່ກ່ອນ ເຮົາໄປທາງບ້ານນ້ອງງາມເບິ່ງກ່ອນບາດນີ້ເນາະ. ທາງນັ້ນກະແລ້ວລະບໍ່ພີ່ນ້ອງ ເຮືອນລາວເນາະ. ເປັນຈັ່ງໃດພີ່ນ້ອງເນາະ ກະຄອມເມັນມາເດີພີ່ນ້ອງເດີເນາະ. ຖືກອົກຖືກໃຈ ງາມຢູ່ບໍ່ເນາະ? ເປັນຈັ່ງໃດກະຕິຊົມໄດ້ເດີພີ່ນ້ອງເອີຍເນາະ. ທີມຊ່າງເຮົາກະຖືວ່າສຸດສີມືເນາະ. ເອົາ ອໍລຶເລີຍເດີພີ່ນ້ອງເອີຍ. ໄປຊະເນາະ ທາງບ່າວຈັນຂໍໂຕລ່ຳລາກ່ອນຄລິບນີ້ເນາະ. ຂອບພະຄຸນແທນນ້ອງບຸດກັບພໍ່ຫຼາຍໆເນາະ ທີ່ວ່າເຮັດໃຫ້ນ້ອງເພິ່ນມີມື້ນີ້ໄດ້ ກະຍ້ອນຜູ້ໃຫຍ່ໃຈດີຫຼາຍໆທ່ານສົມທົບກັນເຂົ້າມາເນາະ. ຂໍໃຫ້ທາງເພິ່ນເນາະ ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງເນາະ ມີໂຊກລາບໝານລ່ຳລວຍເນາະ ສຸຂະພາບຮ່າງກາຍແຂງແຮງ ຈະເລີນ ຈະເລີນຮຸ່ງເຮືອງໜ້າທີ່ການງານ ພີ່ນ້ອງເອີຍເນາະ. ຂອບພະຄຸນຫຼາຍໆ ມື້ນີ້ທາງບ່າວຈັນຂໍໂຕກ່ອນ ສະບາຍດີ ສະຫວັດດີ.